ສະບາຍດີພໍ່ແມ່ພີ່ນ້ອງ ນີ້ມາພົບກັບຂ້າພະເຈົ້າ ສອງໄຊ ມາສະໄຕ ວັນນີ້ຈະພາພີ່ນ້ອງມາເບິ່ງບັນຍາກາດອ້ອມຮອບບ້ານພັກສາຍນ້ຳປ່າ ຈະມາເບິ່ງນ້ຳຂຶ້ນເນາະມື້ນີ້. ນີ້ຄືຫ້ວຍນ້ຳປ່າເນາະ ພາກນັ້ນຈະເປັນບ້ານພູໄຊເນາະ. ລະດູຝົນນີ້ນ້ຳມັນຈະແຫ້ງຂຶ້ນ ແລ້ວຖ້າເປັນລະດູແລ້ງນ້ຳມັນຈະບົກລົງ. ຖ້າ ອ້ອມຮອບບ້ານພັກສາຍນ້ຳປ່າ. ຝົນຕົກເນາະ ໄກ. ນີ້ຈະເປັນຫຼັງບ້ານພັກເນາະ ມີສວນຄົວ ສວນຜັກຢູ່ຫັ້ນ ແລ້ວກໍມີລົກໄກ່. ທາງໜ້າມັນຈະມີປ້າຍຊື່ ແລະ ເບີໂທ ສຳລັບຜູ້ຢາກມາພັກມາເຊົາເນາະ ຄ້າງຄືນຊົ່ວຄາວ ກໍສາມາດຕິດຕໍ່ໄດ້ທາງເບີໂທໃນປ້າຍເລີຍເດີ. ອີກມຸມໜຶ່ງມັນຈະມີເດີ່ນບ້ານຊົງເນາະ ຫຼືວ່າສະໜາມບ້ານຊົງ ສຳລັບຜູ້ໃດຢາກມາອອກກຳລັງກາຍ ຢາກມາຕີບານຢູ່ນີ້ເນາະ ກໍສາມາດເຂົ້າມາໄດ້ເດີ ຍິນດີຕ້ອນຮັບ. ມີກະຕູບນ້ອຍ ແລະ ໂຕະຕັ່ງສຳລັບກິນເຂົ້າ ຫຼືວ່າກິນເຫຼົ້າກິນເບຍເນາະ ຊຸມແຊວພັກຜ່ອນເນາະ ຍາມເມື່ອຍ.